243 ເບີລາວສຸດທ້າຍກໍດີ 243 ນີ້ ຢູ່ໃນນີ້ກໍມີ ເບີຊາວຈັນ. ໂອ້ 243. ບາດນີ້ນະ ຈັ່ງຊີ້ກໍລາວຊິບໍ່ນີ້ ລາວຢ້ານນັ້ນ ຜູ້ບ່າວລາວນັ້ນຮູ້ຈັກນີ້ ຂອງຜູ້ນັ້ນພາກັນໝາກໄມ້ນີ້ມາໃຫ້ລາວນີ້ ບາດຢ່າງຍິນເຂົາອັນເວົ້ານຳຂ້ອຍນັ້ນ ສາມເປົາຜຸຍ ໝາກໄມ້ນີ້ຈັກໜ້ອຍຈັກຫຼາຍແຫຼະ ເທິງເງິນເທິງໝາກໄມ້ນະ. ຜູ້ບ່າວໂຄລາດນະບໍ່? ເອີ ຜູ້ບ່າວຢູ່ໂຄລາດ. ເພິ່ນວ່າຖ້າພໍ່ຕູ້ໄປດຳນາຊ່ອຍຢູ່. ໃຜ? ຊາວຈັນ. ໂອ້ຍ ນາຂ້ອຍກໍຍັງຈ້າງເອົາ ຊິໄປດຳນາຊ່ອຍໝູ່. ແລ້ວເພິ່ນກໍຢູ່ ເພິ່ນມາບໍ່ໄດ້ດອກ. ຄັນຊາວຈັນນະພໍໃຈກັບຂ້ອຍນະ ຂ້ອຍເອົາຕັ້ງແຕ່ເດືອນ 3 ເດືອນ 4 ພຸ້ນ. ໂອ້ ມັນໂລ 2 ປີຜ່ານມາແລ້ວ. ຫຼາຍປານໃດຂະດອງຊາວຈັນ ຂ້ອຍຊິໄປຂໍ ຍັງບໍ່ເວົ້າ ຟັງກ່ອນ. ຂ້ອຍຢ່າໂລດ ຄັນຟັງກ່ອນແຫຼະ. ຈັກມື້ໃດເນາະ ຄັນວ່າຟັງ. ເອົາແລ້ວ 50 ລ້ານບໍ່ ຫຼືວ່າແສນໜຶ່ງ ຂ້ອຍຢາກໄດ້. ຄຳເທົ່ານັ້ນບາດເທົ່ານີ້ບາດ ບໍ່ຍິງເນາະ ນາຂ້ອຍ. ໂດຍ. ລົດໄຖລົດຫຍັງຂ້ອຍ ໂອ້ຍ ແລ້ວໄຮ່ແລ້ວນາແຫຼະ ເອົາຂຶ້ນເລົ້າຂຶ້ນເຍຍລະ ເອົາເຂົ້າເມືອສົ່ງແມ່ ກະລົດໄຖຂ້ອຍນີ້ເມືອ. ຄາໄປສັງ ເອົາເມືອໂລດ. ແມ່ນ ແມ່ນຄວາມພໍ່ຕູ້. ມັນລົດສະໜຸກ ເມືອງຄົນແທ້ໆ ຊ່ຳນີ້ແຫຼະ ເນາະ ຍັງບໍ່ຄັກບໍ່ແນ່ຢູ່. ເຊົາໆໆ ຢ່າ ຢ່າ ໜ້າບໍ່ຊົມສະໜຸກແລ້ວ. ໂດຍ ໂດຍ. ຄັນວ່າພື້ນນັ້ນເຂົ້າກິນ ບັດມາສີເອົາ ແຕ່ບໍ່ທັນເຮັດນານີ້ກໍມາສີເອົາແຕ່ພີ້ມາກິນແຫຼະ ເນາະ. ເງິນເອົາແຕ່ພີ້ມາໃຊ້ແຫຼະ. ບໍ່ຄັກບໍ່ແນ່ ວ່າແຕ່ກີ້ເວົ້າກັບເມຍເຊົ້ານີ້ ໂອ້ຍ ຂ້ອຍນັ້ນຍັງຊິເສຍຫຍ້າຊ່ອຍອີ່ແມ່ຊະກ່ອນ ເຂົາຈັ່ງຊິເມືອ ເວົ້ານັ້ນ. ບໍ່ ຫຼາຍປານໃດ ວັນໜຶ່ງເຂົາອັນເສຍຫຍ້ານຳແມ່ເຖົ້ານະ ຂ້ອຍຊິຝາກເງິນໄປໃຫ້ ເບິດຫຼາຍລ້ານປານໃດ ມາໂລດ ມາຫາຂ້ອຍພີ້ ຝາກເມືອໂລດ ໃຫ້ແມ່ເຖົ້າໄດ້ຈ້າງຄົນໄປເສຍຫຍ້າໃຫ້ນັ້ນ. ມິດຊະມ້ອຍບາດນີ້ ແນ່ເນາະ ຂ້ອຍຮັບເບິດຊຸອັນແລ້ວເດ້. ແມ່ນ ບໍ່ແມ່ນທັນເພິ່ນ ເນາະ ຮັບເບິດຊຸອັນແລ້ວ ເວົ້າໄປໄດ້ມາອີກແລ້ວບາດນີ້ ໂອ້ຍ ເຈົ້າຢາກໃຫ້ມາຖອກເງິນນັ້ນ ຢ່າ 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 ຄັນເວົ້າແນວນັ້ນ ເວົ້າໄປທາງນັ້ນອີກຕິພໍ່ຕູ້. ກວ່າຮອດອັນຜູ້ສາວອັນອາຍຸ 15 ປີນີ້. ຂະດອງກໍດີ ເຊົາ ເນາະ ຢ່າ ແພງເນາະພໍ່ຕູ້ເນາະ. ຊັ້ນ ມາຄັກ ອັນລະມາໂລດ ພໍ່ຕູ້ ມາແລ້ວຈັ່ງ ອັນຊາວສັນບໍ່ໄດ້ຕິດຕໍ່ມາບໍ່ພໍ່ຕູ້? ອັນໃດກໍ ຊາວສັນຕິດຕໍ່ມາຫາພໍ່ຕູ້ຢູ່ບໍ່? ມື້ນັ້ນໄປຫາເພິ່ນ ຊາວສັນນັ້ນກໍຊິ ຂ້ອຍໂທກໍບໍ່ຮັບໄດ໋ດຽວນີ້. ແມ່ນບໍ່? ໂທ ຫາກບໍ່ໄດ້ໂທເຊົ້ານີ້ ວານນີ້ຂ້ອຍກໍໂທຈັກໂທສາຍບໍ່ຮັບ. ແຕ່ເກົ່ານັ້ນວ່າແຕ່ເຫັນເບີຂ້ອຍໄປແລ້ວ ພໍ່ຕູ້ໂທຜິດບໍ່ຈັກ. ຮະ? ເພິ່ນວ່າຄືບໍ່ເຫັນພໍ່ຕູ້ໂທຫາເພິ່ນວ່າ. ປາດໂທ້ ບໍ່ໂທແນວໃດ ສອງມື້ຄືຫຼັງເນາະ ເບີຊາວສັນ ໄປຫາເພິ່ນເນາະ ແລ້ວຈັ່ງບໍ່ຈັກ. ແມ່ນ ຫາຊາວສັນ ເພິ່ນວ່າ ແລ້ວ 243 ເບີລາວສຸດທ້າຍກໍດີ 243 ນີ້ ຢູ່ໃນນີ້ກໍມີ. ເບີຊາວສັນ. ໂອ້ 243. ບາດນີ້ນະ ຈັ່ງຊີ້ກໍລາວຊິບໍ່ນີ້ ລາວຢ້ານນັ້ນ ຜູ້ບ່າວລາວນັ້ນຮູ້ຈັກນີ້ ຂອງຜູ້ນັ້ນພາກັນໝາກໄມ້ນີ້ມາໃຫ້ລາວນີ້ ບາດຢ່າງຍິນເຂົາອັນເວົ້ານຳຂ້ອຍນັ້ນ ສາມເປົາຜຸຍ ໝາກໄມ້ນີ້ຈັກໜ້ອຍຈັກຫຼາຍແຫຼະ ເທິງເງິນເທິງໝາກໄມ້ນະ. ຜູ້ບ່າວໂຄລາດນະບໍ່? ຜູ້ບ່າວຢູ່ໂຄລາດນະ. ບໍ່ ແລ້ວຜູ້ນັ້ນນະວ່າ ບໍ່ໃຫ້ຕິດຕໍ່ກັບຕູ້ກ້ອນ. ຊາວສັນນັ້ນ ຂອງຕູ້ກ້ອນນີ້ເຂົ້າໄປກ່ອນນະ ແນວໃດກໍດີ ແລ້ວບໍ່ໃຫ້ມາພົວພັນກັບຜູ້ນີ້ນະ. ແລ້ວຢ່າງນີ້ນັ້ນ ໝໍຢູ່ອຸບົນນີ້ເວົ້າວານນີ້ນະວ່າ ຊາວສັນວ່າແລ້ວດຳນາແລ້ວຊິເຂົ້າໄປຫາເຈົ້າໃດ໋. ແມ່ນ ເພິ່ນເວົ້າຢູ່ ມາແນວໃດ ຊາວສັນນັ້ນຢ້ານຜູ້ບ່າວນັ້ນຮູ້ຈັກພໍແຮງແລ້ວວ່າກັບຂ້ອຍນີ້. ຮູ້ຈັກຜູ້ບ່າວຢູ່ໂຄລາດນັ້ນ ວ່າຊັ້ນບໍ່ລາວວ່າ. ເພິ່ນເວົ້າຢູ່ ເພິ່ນວ່າດຳນາແລ້ວນະຊິມາດິນນຳພໍ່ຕູ້ ເພິ່ນວ່າ ຖ້າພໍ່ຕູ້ບໍ່ເອົາເມຍກ່ອນ ຢ້ານຜູ້ບ່າວລາວຮູ້ຈັກ. ບໍ່ ຟັງເບິ່ງເນາະ. ຈັກໜ້ອຍວ່າຄັນມາອີ່ຫຼີ ພໍ່ຕູ້ຊິໃຫ້ມາບໍ່? ຖ້າວ່າທ່ານຊິມາອີ່ຫຼີ ເຮົານະບໍ່ໄດ້ລາກຽດໃຜຈັກເທື່ອນະ. ໂອ້ ຄືມາ ມາຫຼິ້ນນຳ ບໍ່ໃຫ້ມາ ບໍ່ ບໍ່ ມາໂລດ. ເດ້ ເພິ່ນເວົ້າໃນຄລິບ ເພິ່ນວ່າຖ້າພໍ່ຕູ້ໄປດຳນາຊ່ອຍຢູ່. ໃຜ? ຊາວສັນ. ໂອ້ຍ ນາຂ້ອຍກໍຍັງຈ້າງເອົາ ຊິໄປດຳນາຊ່ອຍໝູ່. ແລ້ວເພິ່ນກໍ ເພິ່ນມາບໍ່ໄດ້ດອກ. ຄັນຊາວສັນນະພໍໃຈກັບຂ້ອຍນະ ຂ້ອຍເອົາຕັ້ງແຕ່ເດືອນ 3 ເດືອນ 4 ພຸ້ນ. ໂອ້ ມັນໂລ 2 ປີຜ່ານມາແລ້ວ. ຫຼາຍປານໃດຂະດອງຊາວສັນ ຂ້ອຍຊິໄປຂໍ ຍັງບໍ່ເວົ້າ ຟັງກ່ອນ. ຂ້ອຍຢ່າໂລດ ຄັນຟັງກ່ອນແຫຼະ. ຈັກມື້ໃດເນາະ ຄັນວ່າຟັງ. ເອົາແລ້ວ 50 ລ້ານບໍ່ ຫຼືວ່າແສນໜຶ່ງ ຂ້ອຍຢາກໄດ້. ຄຳເທົ່ານັ້ນບາດເທົ່ານີ້ບາດ ບໍ່ຍິນຊາວສັນເວົ້າ ມີແຕ່ວ່າຟັງກ່ອນ ຢ່າຟັງແລ້ວກໍຟັງໄປ. ຄັນວ່າເດືອນນີ້ເດີ ເດືອນນັ້ນເດີ ຍັງໄຄຢູ່ເນາະ ຈົນວ່າບໍ່ຮູ້ເດືອນ. ອັນກີດຂ້ອຍອອກແຕ່ຜູ້ສາວເນາະ. ໂດຍ ຂ້ອຍວ່າຊິໄປຂໍຜູ້ສາວຢູ່ອັນນີ້ເດ້ ທ່າພະຍັງ. ນີ້ ແລະຊາວສັນໄປບຸນບ້ານໂຄກ. ແມ່ນໆ ໄປບຸນບ້ານໂຄກແລ້ວໄປລັດຂ້ອຍຢູ່ຫັ້ນ. ແມ່ນ ວ່າເຂົານີ້ ອັນນີ້ແຫຼະ ຜູ້ສາວເລີຍ ໂອ້ຍ ບໍ່ ບໍ່ ບໍ່ມາ ບໍ່ ບໍ່ມາ ບໍ່ມາ ລາວວ່າ ຜູ້ສາວຜູ້ນັ້ນນະ ເພິ່ນເຫັນແລ້ວເພິ່ນບໍ່ມາເລີຍ ລາວວ່າ ຂ້ອຍເຫັນແລ້ວເຈົ້ານັ້ນ ຜູ້ສາວໄປ ຊາວສັນໄປລັດເຈົ້າຢູ່ຫັ້ນ. ແລ້ວບໍ່ເຫັນເຈົ້າວ່າຊັ້ນນະ ເຈົ້າບໍ່ໄດ້ໄປວ່າຊັ້ນນະ. ໂອ້ຍ ແລ້ວກໍເລີຍແລ້ວກັນກັບຜູ້ນັ້ນ ແລ້ວເທົ່າເທົ່ານີ້. ແຕ່ກີ້ນັ້ນຊິໄປແລ້ວ ມື້ບຸນນັ້ນ ລາວໃຫ້ໄປນອນພຸ້ນໂລດ ຜູ້ສາວນັ້ນ. ໂດຍ ສາວຢູ່ອັນທ່າອັນປະຊຸມນັ້ນ ທ່ານັ້ນນະ ມານອນພີ້ແລ້ວ ມື້ເຊົ້າແລ້ວກໍເວົ້າກັນກັບເຖົ້າກັບແກ່ແລ້ວ ເຈົ້າຊິມີເທົ່າໃດເງິນນັ້ນ 4-5 ລ້ານບໍ່ ຫຼື 10 ລ້ານ ຫຼືເທົ່າໃດກໍຕາມ ເຈົ້າຖອກແລ້ວ ຂ້ອຍກໍຊິເມືອນຳໂລດ ລາວວ່າ. ບັດລາວຢ່າງນີ້ ຊາວຊັນເວົ້າແນວນັ້ນໂລດ ບໍ່ມາກໍຢ່າ ລາວວ່າ ເມືອຈັກໜ່ອຍມັນຊິເປັນເລື່ອງກັນກັບຊາວຊັນນີ້ ລາວວ່ານະ. ເອົາແລ້ວ ເວົ້າແນວໃດວະນີ້ ໂອ້ຍ ຂ້ອຍຟັງບໍ່ແຮງ ລາວວ່າ. ຊາວຊັນອອກຄລິບຢູ່ອັນບຸນບ້ານໂຄກນັ້ນ ແມ່ນ ບອກໄປລັດຕູ້ກ້ອນ ຫາກຍັງບໍ່ເຫັນເຈົ້າ. ແມ່ນ ເພິ່ນໄປລັດພໍ່ຕູ້ເອີຍ. ເອີ ໄປລັດຂ້ອຍ ຫັ້ນເດ້ ບ່ອນບໍ່ໄດ້ກັບສາວນັ້ນ. ຄູ່ມື້ນີ້ຕົວເອງກໍໂທໄປຢູ່ ລາວວ່າ ຢ່າ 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 ລາວວ່າ ຢ່າຊະ ຢ່າມີບັນຫາກັນບໍ່ ແມ່ນເນາະ. ຄົນຊ່ຳຂ້ອຍນີ້ ອາຍຸອັນ 23 ປີນີ້ ຊິບໍ່ໄດ້ຜົວກໍຊິຢ່າເທົ່ານັ້ນແຫຼະ ລາວວ່າ. ລາວກໍບໍ່ທັນໄດ້ຜົວຈັກເທື່ອ. ເອີ 23 ປີຕິພໍ່ຕູ້ 23 ປີ ຍັງເປັນສາວຢູ່ເນາະ 23 ປີ. ເອີ. ແຕ່ກີ້ນັ້ນລາວໄປທຳງານຢູ່ເມືອງໄທ. ໂດຍ ໄປແລ້ວຜູ້ບ່າວຢູ່ອັນເມືອງໄທນີ້ຢາກໄດ້ລາວ ລາວປົບຜູ້ນັ້ນນະ. ເອົາ ພະເຈົ້າມາເອົາຂ້ອຍ ເຈົ້າຊິບໍ່ປົບອີກບໍ່? ບໍ່ ລາວວ່າ ຂ້ອຍບໍ່ມັກຄົນໄທ ເນາະ ຂ້ອຍເຫັນປາຜ່ານແຮມາພໍແຮງແລ້ວ. ເອີ ຕີເຕະ. ໂອ້. ເອີ ບັດຢາກຮ້າຍມາແລ້ວ ຈັ່ງຊີ້ນະ ລາວວ່າ ຂ້ອຍເຫັນແລ້ວໃນຄລິບໃນນັ້ນກໍດີ ຜູ້ບ່າວໄທນັ້ນ ຂ້ອຍບໍ່ເອົາ ລາວວ່າ. ເພິ່ນກໍເລີຍບໍ່ເອົາເນາະ ບາດຂ້ອຍກໍຍັງບໍ່ເອົາ ລາວວ່າ. ຂ້ອຍປົບອັນນັ້ນແຫຼະ ລາວວ່າ. ເອົາ ແຕ່ງມາແພງໄປ ເຂົາຕົບຕີກໍບໍ່ຄຸ້ມເດ້ເນາະ. ນັ້ນແຫຼະຈັ່ງວ່າ. ແມ່ນຄວາມນະພໍ່ຕູ້ເນາະ. ນັ້ນແຫຼະ ຂ້ອຍເວົ້າໃສ່ເມຍຂ້ອຍນີ້ ເຈົ້ານັ້ນມັນ ຂ້ອຍນະມັນດີໂພດວ່າ. ແມ່ນນະ ເມຍຜູ້ອັນຢູ່ອັນບ້ານກະອັນນີ້ນັ້ນ ບໍ່ໄດ້ເຕະບໍ່ໄດ້ຕີ. ເອົາ ເຈົ້າເວົ້າຄືນຫຼັງບໍ່ໃຫ້ເວົ້າ ບັກອັນນັ້ນນັ້ນວ່າໄດ໋. ເຈົ້ານີ້ບັກອັນນັ້ນນະ ຂ້ອຍເບື່ອມັນແລ້ວ. ເອີ ເບື່ອກໍເບື່ອແນວໃດວະ ຂ້ອຍນະບໍ່ໄດ້ເຕະບໍ່ໄດ້ຕີ ບໍ່ໄດ້ຫຍັງກັບເຈົ້າ ເຈົ້າກໍປົບເມືອ. ຂ້ອຍຢາກຮ້າຍເຈົ້າ ຢາກຮ້າຍພີ່ຊ່າງ ເນາະ ຢາກຮ້າຍແລ້ວເມືອໂລດ. ອັນນັ້ນແລ້ວຂ້ອຍຈັ່ງເອົາເຈົ້າມາຖາວອນບໍ່ໄດ້ນະ ຈັກໜ່ອຍເຈົ້າມານີ້ ເຈົ້າຢາກຮ້າຍເຈົ້າກໍເມືອອີກ ລັກເມືອອີກ. ເພິ່ນຢາກຮ້າຍຕິພໍ່ຕູ້? ເອົາແລ້ວ ອ້າຍນ້ອງຂ້ອຍລະວ່າ ມາຖາມຂ້ອຍປູຫຍ້ຳປູຍີ ເຂົາຢາກໄໝອັນ 6 ລ້ານກັບໝູພຸ້ນ 6 ບາດ 15 ລ້ານເດ້. ກໍຕົວເອງເສຍໃຫ້ ອ້າຍນ້ອງຫັ້ນ ເສຍຮີດເສຍຄອງໄດ໋. ເມຍຊິໄດ້ເສຍພຽງ ເນາະ ໃຫ້ຄືນມາພັດຍັງເວົ້າຊຸມຊີ້ຊຸມຫ້າ ຢ່າ ຢ່າ ຢ່າ. ເອີ ເສຍຮອດຕາງເມຍ ຄືກັນກັບອັນ ຄ່າດອງແມ່ນຫຍັງກໍ ອັນແມ່ຖືກແມ່ເຖົ້າເສຍອັນ 80 ພັນ 80 ພັນກີບ. ຄ່າໄປຫຍັງອັນ ຄ່າຫຍັງ ອັນນັ້ນນະ ຂ້ອຍເສຍເອງຂ້ອຍໄດ໋. ເອີ ກັບເມຍຜູ້ດີນັ້ນ ຍັງບໍ່ພໍໃຈຢູ່. ໂອ້ຍ ຢ່າ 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 ເຊົາ ເນາະ. ແມ່ເຖົ້າກໍບໍ່ເຫັນວ່າແນວໃດ. ຄັນວ່າໂຕດີເນາະ ລູກເມືອ ໂດຍ ວັນນີ້ກໍເອົາອ້າຍນ້ອງມາຕົ້ມຊຸມ ມຶງມາຫຍັງ ຜິດຫຍັງ? ເອີ ຄັນວ່າເຮົາຜິດກໍໄໝຕິແມ່ນບໍ່? ແມ່ນ ເຮົາໄລ່ເຮົາຜ່ານ ຜ່ານໃຫ້ລູກເມຍ ອັນນີ້ບໍ່ວ່າຫຍັງອີກ ເມືອກໍເຊີຍຢູ່ ເນາະ ພໍ່ຕູ້. ບໍ່ຄິດວ່ານັ້ນ ໂອ້ຍ ເຊົາ ເຊົາ ເມືອແລ້ວກໍເມືອ. ເອີ ຄັນຫວັງດີນັ້ນ ຄັນເມືອແລ້ວກໍຕ້ອມຊຸງ ບໍ່ວ່າມັນມາບໍ່ຖືກແລ້ວກໍໃຫ້ມາແມ່ນບໍ່? ບໍ່ແມ່ນເຮົາບໍ່ຮັບແຕ່ງຮັບແປງ ເຮົາຮັບເບິດແຫຼະ ຮັບພັງ ຮັບບ້າງ ຮັບຫາງແຫຼະ. ຄັນວ່າມື້ຊິມາມື້ນັ້ນກໍຢາກມາເບິ່ງງົວກໍມາ ໃຫ້ມາເບິ່ງງົວກໍດີ. ຢ້ານບໍ່ມີງົວ ງົວເຈັດແປດໂຕຢູ່ໃນເຮືອນນີ້ ຢ້ານບໍ່ມີງົວ ເລືອກເອົາໂລດ. ເອີ ເພິ່ນຢ້ານພໍ່ຕູ້ຕົວະເພິ່ນບໍ່? ເອີ ຢ້ານຕົວະເພິ່ນ ບໍ່ໃຫ້ງົວເນາະ. ຢາກຈູງເມືອພ້ອມບາດມາໂລດກໍເອົາເມືອໂລດ. ເຮົາບໍ່ໄດ້ເວົ້າວ່າຊິບໍ່ໃຫ້ເມຍ ມາແຕ່ກ່ອນກໍເຫັນຢູ່ເນາະ. ວ່າແລ້ວເພິ່ນວ່າ ຢ່າແຫຼະ ຢ່າແຫຼະ ຢ່າແລ້ວກໍຢ່າ. ນັ້ນ ບໍ່ໃຈເດ້ຫັ້ນເນາະ. ຢາກໃຫ້ເອົາເງິນໄປໃຫ້ຊື່ເດ້ຫັ້ນນະ. ປານວ່າຊິມີແຕ່ຜູ້ດຽວນັ້ນຄືກັນ ເນາະ ພໍ່ຕູ້ ຫາໃໝ່. ເອົາໃໝ່ອີ່ຫຼີໄດ໋ ເຮົາບໍ່ໄດ້ວົນໄດ໋. ອັນນີ້ເປັນແບບນີ້ນັ້ນ ຢ່າໂລດ. ວຸ່ນວາຍພຽງໃດ ຫາໃໝ່ໂລດພໍ່ຕູ້ເອີຍ. ຜູ້ສາວຫຼາຍຢູ່. ໂອ້ຍ ກາຍວ່າມັນຫຼາຍ ສາວກໍຫຼາຍ. ຕົນວ່າຄຸຍ 11 12 ໂມງກາງຄືນກໍຕົນບໍ່ໄດ້ນອນເນາະ. ເອີ ບໍ່ໄດ້ນອນໄດ໋. ນີ້ເດ້ ນີ້ເມຍເກົ່າ ອັນນີ້ ອັນຜູ້ອັນນີ້ ນີ້ ເຫັນບໍ່ນີ້? ເອີ ຜູ້ອຸ້ມລູກຢູ່ນີ້ ເມຍເກົ່າ ອັນນີ້ບ້ານກັງ ອັນນີ້. ຜູ້ນີ້ບໍ່? ເອີ ຜູ້ນີ້ແຫຼະນີ້ ໂທໃສ່ນີ້ຕິດ. ໂທໃສ່ນີ້ກໍພັງໂລດນີ້ ຕິດ. ບໍ່ຕິດບໍ່? ແຕ່ບໍ່ຮັບບໍ່? ຮັບບໍ່ຮັບ. ເອີ ນີ້ເດີ ຊິໂທໃຫ້ຟັງເດີນີ້. ແປກເນາະ. ເຫັນບໍ່? ເຫັນບໍ່ມັນ ເບິ່ງເດີນີ້ ເບິ່ງ ຊິໃຫ້ເບິ່ງນີ້. ໂດຍ ອັນໃດພໍ່ຕູ້? ນີ້ມັນໂທມາຫາຂ້ອຍນີ້ ເຫັນບໍ່ນີ້? ຂ້ອຍກໍບໍ່ໄດ້ຮັບນີ້. ເອີ ເພິ່ນກໍໂທຫາ ມັນໄດ້ໂທນີ້ ພໍ່ຕູ້ຢູ່ ໂທ ເນາະ. ເອີ ລາງເທື່ອເຮົາຮັບປັບເນາະ ປັດມອດຊະ. ອ້າວ ເອີ ຈັກມັນເຮັດແນວໃດຈັ່ງວ່າເນາະ ຄືກັນກັບນີ້ນີ້ ສະໄຕວ່າໂທມາຢາກລົມ ແຕ່ບັດຮັບແລ້ວບໍ່ກ້າລົມນະ ເບິ່ງນີ້ບໍ່ກ້າຄຸຍນະ. ຫາເດ້ ຫາ ເຫັນບໍ່ ຕິດນີ້ ເຮົາບໍ່ຮັບ. ແມ່ນຄວາມ ຫາເດ້ ຈັບໃຫ້ດັງບໍ່? ບໍ່ແມ່ນວ່າບໍ່ຕິດໃດ. ແມ່ນໆໆ. ຕິດເນາະ ຟັງເອົານີ້ ບໍ່ແມ່ນວ່າຂ້ອຍຕົວະນີ້ ນາງຮຸນນີ້ ຊື່ມັນນັ້ນເດ້ ມັນນະຮຸນນັ້ນເດ້ ນາງຮຸນນີ້ ບໍ່ແມ່ນນັ້ນນະ ຢູ່ບ້ານນັ້ນກັງນີ້ ເມືອງອັນຕາໂອ້ຍແຫຼະນີ້ ຫາດ ໂດຍ ໂດຍ ຮັບເນາະ ໂທເບິດມື້ ຈົນມັນເບິດອັນນີ້ລະ ແລ້ວມອດປັບ ແລ້ວມາເບິ່ງມັນແນວໃດເດ ອີນ້ອຍນີ້ ເນາະ ພໍ່ຕູ້ ຫາກຍັງຍິນເຂົາເວົ້ານະ ໄປເອົາຜົວເຂົາ ເອົາທະຫານເດນີ້ນະ ບໍ່ໄດ້ແຕ່ງໄດ້ຫຍັງດອກ ເອົາຜົວເຂົາ ແລ້ວກໍຊິຮັບ ບັດຢ້ານຜົວເວົ້າທີ່ເນາະ ແລ້ວປະ ຢ້ານແມ່ນ ໃດກໍ ມັນກໍຢູ່ຜູ້ດຽວມັນນີ້ ໄດ້ຊັ້ນ ໄປເປັນນ້ອຍເຂົາຕິ ເປັນນ້ອຍເຂົາ ຢ່າມັນ ເມື່ອທຳອິດນະກໍອອກແຕ່ໂຕເອງ ເມື່ອນະກໍເມື່ອໃສ່ຜົວເກົ່າ ເມື່ອມັນເຕະຕິບັດນີ້ ໝໍນິນເວົ້ານະ ມັນຂອງແນວວ່າ ຕູນມາຕາມໂຕເອງນີ້ເດ້ ຕູນມາແລ້ວ ມັນຮ້າຍຕິບັດນີ້ ເຂົາໄປເອົາຜົວ ເອົາອັນນັ້ນ ແຕ່ເມື່ອກ່ອນມັນກໍ ມັນມາເລົ່າສູ່ຟັງນີ້ ມັນມາສົ່ງນັ້ນ ແຕ່ກີ້ມັນຢາກເນຍ ມັນຢາກມາແລ້ວ ເຂົາຢ້ານມັນບໍ່ຮອດນະ ຢ້ານມັນລັກໄປທາງອື່ນນັ້ນ ຄືມັນລັກເມືອແຕ່ໂຕເອງນີ້ແຫຼະ ໂດຍ ໂດຍ ແຕ່ບຸນແຕ່ມັນຮອດ ອັນນີ້ກໍດີຈັງຫວະ ຄັນແມ່ນມັນໄປຄືກັນກັບເມຍບ້ານນັ້ນ ອັນນີ້ແຫຼະ ບຸນແຕ່ຮອດ ຄັນບໍ່ຮອດນັ້ນ ໄປທາງອື່ນຊະ ເຮົານີ້ແຫຼະເປັນໂທດ ແມ່ນເລີຍເນາະ ພໍ່ຕູ້ເນາະ ບໍ່ແມ່ນງ່າຍເດ້ ຈັ່ງວ່າ ໂອ້ຍ ເຊົາໆ ເອົາເມຍລັກເມືອນີ້ລາບໂລດ ຍາກເດ້ ບັດເປີດຫຍັງມາ ເຮົາຕ້ອງຮັບຜິດຊອບເບິດຫຍັງກະ ເອົາແລ້ວ ມາຢູ່ນຳເຮົາແຫຼະ ມາຢູ່ນຳເຮົາ ປຸບປ່ວງລ່ວງເມືອແມ່ນບໍ່ ແມ່ນແຫຼະ ລາງເທື່ອໄປທາງອື່ນຊະ ມີຜູ້ບ່າວຜູ້ແພ້ວເອົາໄປຊະແມ່ນບໍ່ ແມ່ນ ໄປແລ້ວບໍ່ບອກບ່ອນຢູ່ບ່ອນເຊົາແລ້ວ ເທົ່າໃດເທົ່າໃດພຸ້ນ ເຮົາກໍເປັນໂທດ ກໍບໍ່ເປັນກໍໃຊ້ຄ່າຫົວມັນເລີຍ ຫຼາຍປານໃດ ຈັກລ້ານ ເຈົ້າຄ່າຫົວຜູ້ໜຶ່ງ ແມ່ນແຫຼະ ທົນທຸກ ເນາະ ພໍ່ຕູ້ ເຊົາໆໆ ເຈົ້າວ່າມານັ້ນ ຄືກັນກັບອີນາຍອັນເວົ້າວ່າມື້ນີ້ແຫຼະ ອີນາຍນີ້ບ້ານອັນຕູ້ນີ້ແຫຼະ ອັນນີ້ກໍບຸນອີ່ຫຼີ ກໍແມ່ນມາກໍຈັກຊິຮອດ ຟັງລາວເວົ້ານີ້ ເອົາ ໂອ້ຍ ເປັນແນວໃດ ຂະໜາດ ຂະໜາດອີນາຍນີ້ແຮງກວ່າເບິດ ກວ່າໝູ່ຕິ ກວ່າໝູ່ແລ້ວ ແຕ່ບໍ່ທັນເອົານີ້ກໍດີ ແຕ່ກີ້ນັ້ນຕອນເຊົ້ານີ້ແຫຼະ ຕົວເອງກໍແຕ່ງເຄື່ອງເລີຍໄດ໋ ຊິໄປຝາກເງິນໃຫ້ເພິ່ນນັ້ນ ວານນີ້ນະຝາກເມືອ 200,000 ເນາະ ຊິຝາກເມືອອີກມື້ນີ້ນະ 300,000 ເປັນ 500,000 ຄ່າລົດມານີ້ນະ ໂດຍ ເພິ່ນຊິມາກັບລູກນ້ອຍເພິ່ນຫັ້ນ ອາຍຸ 2 ປີນັ້ນ ໂອ້ ມາໂລດວ່າ ໂດຍ ມາແລ້ວກໍບໍ່ໄດ້ແມ່ນມາແລ້ວຫຼົບເມືອໂລດໃດ໋ ຕົວເອງມາກໍຈັກສີ່ຫ້າມື້ໂລດເທົ່າໃດນີ້ ແມ່ເວົ້ານັ້ນ ມາຈັກສີ່ຫ້າມື້ແລ້ວມາໂລດ ລາວມັກລາວຫຍັງ ລາວກໍຊິມາຂໍມຶງນຳຫຼັງ ວ່າຊັ້ນນະ ແມ່ອັນນີ້ເວົ້ານະ ທາງຜູ້ແມ່ເວົ້າຕິ ພໍ່ຕູ້ ຟັງນີ້ ຟັງເວົ້ານີ້ ອັນນີ້ບັດແຮງກວ່າອັນຊຸມທີ່ຜ່ານມາແລ້ວນັ້ນອີກ ຢ່າ ຢ່າວ່າ ໂອ້ ຊື່ໄດ້ຂ້ອຍນີ້ ມັນບໍ່ແມ່ນວ່າ ເນາະ ອັນນັ້ນໄດ໋ ພໍ່ຕູ້ເນາະ ໂອ້ຍ ສ່ຳກັນກັບອີນາຍນັ້ນ ບັດນີ້ບັດບໍ່ແມ່ນຮ້າງອັນຄັນຂໍ ບໍ່ແມ່ນຮ້າງອັນນັ້ນ ໂດຍ ຮ້າງຄວາມເວົ້າ ເວົ້າກັນ ເນາະ ຫໍ່ໝູກແລ້ວ ອີນາຍນີ້ກໍວ່າຊິມາມື້ອື່ນນີ້ ເນາະ ພໍ່ຕູ້ ກໍເວົ້າໄປແລ້ວກໍແລ້ວກັນໄປເລີຍ ບັດອີນາຍອັນນັ້ນເດ້ ຢູ່ອັນທົ່ງນາມີນີ້ ອັນນັ້ນກໍມື້ວັນທິດນະຊິມານັ້ນ ແນວໃດຂ້ອຍກໍຊິເມືອຫາເຈົ້າມື້ວັນທິດນີ້ ເວົ້ານັ້ນ ຂ້ອຍຊິເມືອ ໂດຍ ເວົ້ານັ້ນ ມາມື້ແລງມາບລັອກອັນເນັດອອກ ກັນແລ້ວເທົ່າມື້ນີ້ ແລ້ວເລີຍ ແຕ່ລະຄົນ ຈຳໄດ້ພໍ່ຕູ້ ແຕ່ລະຄົນເນາະ ໄປຫຼິ້ນເຮືອນໝູ່ກໍຍັງໂທບອກໄດ້ ອີນາຍນີ້ແຮງຄັກ ແນ່ແນ່ນະ ບອກ ທົ່ງນາມີນີ້ນັ້ນ ໂອ້ຍ ມາຄິດ ໄປ ຊ່າງວ່າເນາະ ພໍ່ຕູ້ເນາະ ບອກໄປເລີຍ ມາຕົ້ມທັງອ້ອມຄັກອັນນີ້ນະ ເພິ່ນຢາກໄດ້ເງິນນຳພໍ່ຕູ້ຊື່ໆ ກໍຄືກັນກັບໝໍນັ້ນເວົ້າ ອັນນີ້ ໝໍນີ້ເວົ້າແລ້ວນີ້ ໝໍນີ້ມັນຢູ່ອາເມລິກາພຸ້ນເນາະນີ້ ຟັງເດີນີ້ ມັນເວົ້ານີ້ ຜູ້ອັນວ່າຊິມາອີກມື້ນີ້ມື້ອື່ນນີ້ ຜູ້ນີ້ກໍບໍ່ໄດ້ນັ້ນ ນັ້ນເດ້ ມັນຖາມຂ້ອຍເດ້ ມັນຖາມຂ້ອຍອັນນີ້ ມັນກໍຊິມາ ວ່າຈະວ່າໄດ້ມາ ໝໍນີ້ລະຝາກເງິນມາໃຫ້ 500 ພຸ້ນ 500 ຫຼຽນພຸ້ນ 10 ປາຍລ້ານ ໂອ້ ເພິ່ນກໍໃຫ້ພໍ່ຕູ້ຫຼາຍເນາະ ເອົາແລ້ວ ແຕ່ບໍ່ແມ່ນແຕ່ຜູ້ນີ້ໃດ ບໍ່ ມີຫຼາຍຄົນແທ້ພໍ່ຕູ້ ໂອ້ ຢູ່ອັນເມືອງນອກນັ້ນ ເບິ່ງເດີນີ້ FC ພໍ່ຕູ້ຫຼາຍເນາະ ທີ່ນັ້ນເດີ ທີ່ໃຫ້ຟັງນຳເດີນີ້ ບໍ່ແມ່ນວ່າຂີ້ຄຸຍໄດ໋ ເຂົາເອງນັ້ນ ເຂົາເອງອັນສົ່ງຂໍ້ຄວາມມາໃຫ້ ອັນນັ້ນນັ້ນ ໝໍນີ້ກໍວ່າຊິສົ່ງມາໃຫ້ມັນ ຫາກແຕ່ວ່າມັນບໍ່ທັນ ມັນວ່າ ຂໍນຳສະກ່ອນຕູ້ ຂໍນຳສະກ່ອນ ມັນວ່າ ແນວໃດກໍດີ ຊິໃຫ້ຢູ່ ບໍ່ໄດ້ຕົວະດອກ ມັນວ່າ ໝໍນີ້ກໍຢູ່ເມືອງນອກຄືກັນ ກໍຊິນັ້ນໄປສັງອີກ ເນາະ ບໍ່ແມ່ນວ່າເຂົານັ້ນຊິຕົວະເຮົາເນາະ ຄັນ ແມ່ນ ຝາກກໍຝາກມາອີ່ຫຼີນັ້ນ ແມ່ນຄືຜູ້ສາວເນາະ ຊິມາຕົວະແຕ່ເງິນຢ່າງດຽວ. ຕົວະ ອັນຜູ້ສາວນີ້ຕົວະແລ້ວ ຮູ້ຈັກມັນເບິດແລ້ວບັດນີ້. ໄດ້ເງິນແລ້ວເພິ່ນວ່າໄປ. ດຽວນີ້ມັນ ອັນກາງເວັນເຮົານີ້ມັນເປັນກາງຄືນເຂົານີ້. ແມ່ນ ແມ່ນ ພໍ່ຕູ້ເອີຍ. ຊ່ຳນີ້ມັນກໍກຳລັງອັນ 8 9 ໂມງກາງຄືນແລ້ວນີ້. ຄັນເຮົາຢາກໂທຫາເຂົານັ້ນ ໂທກາງຄືນ. ຕ້ອງໂທກາງຄືນເຮົາເນາະ. ໂທກາງຄືນເອົາ. ແມ່ນ. ຊ່າງວ່າເນາະ. ໂອ້ຍ ມີແຮງແລ້ວບັດນີ້ບລັອກອັນ ມີແຮງແລ້ວວ່າພໍ່ຕູ້. ມີແຮງ ມັນບໍ່ຢາກຈະຍິນ ບໍ່ຢາກເຫັນມັນ. ຕັ້ງລົບບໍ່ເຫັນເລີຍນະບັດນີ້ນະ. ບໍ່ໃຫ້ມັນໂທມາຫາ ບໍ່ໃຫ້ມັນຫຍັງມາໃສ່ ເນາະ ເປັນແຕ່ນາຍເນາະພໍ່ຕູ້ເນາະ ແບບນີ້. ມັນໄລ່ພຽງບໍ່ແຫຼະ ຄົນມັນບໍ່ເປັນຕາແຫຼະ ຢ່າໂລດ. ພໍ່ຕູ້ ຄັນພໍ່ຕູ້ເອົາມາເປັນເມຍບໍ່ແຮງເນາະ ເຮົາກໍຈະ ໄດ້ມາ ອັນເມຍນີ້ມັນກວ່າຮອດເງິນພັກເງິນຫ້າງໃດ ເງິນພັກເງິນຫ້າງຂາຍໄດ້ໃດ. ເມຍນີ້ຂາຍບໍ່ໄດ້ໃດ. ແມ່ນຢູ່ພໍ່ຕູ້ ເນາະ. ບໍ່ແມ່ນວ່າທຳມະດາໃດ. ຊິເວົ້າໃຫ້ຟັງນີ້.